ຍາກ ບັດບໍ່ມີຜູ້ຊາຍ ພີ່ນ້ອງເອີຍ ບັດນີ້. ຄືກາງເວັນ ຄັນວ່າພວກຂ້ອຍບໍ່ໄດ້ໄປເຮັດວຽກຫັ້ນນະ ພວກຂ້ອຍຊິໃສ່ສົ່ງໃຫ້ລາວ ແນວນີ້ແມ່ຢູ່ຜູ້ດຽວ ໃສ່ມາໂຈມໃຫ້ລາວນັ່ງອີງເສື່ອ. ນ້ອງລອຍ ແບບດຽວນ້ອງລອຍ ພີ່ນ້ອງ ແຕ່ວ່ານີ້ເພິ່ນ ເລີ່ມປາກທິດໂຕນີ້ນີ້ແຫຼະ. ບັດເອົາຢາ ເອົາຢາຫຍັງນີ້ໄດ້ກິນ? ຢານີ້ ໄປຊື້ນຳໃດ ຢູ່ ໄປຊື້ໃນຄລີນິກເອົາ ໄດ້ໂຕນີ້ລົງຕາມ. ກະຊິ ກະຄັນວ່າປົວ ຄັນມີເນາະ ປົວສະໝອງອີ່ຫຍັງແຫຼະເນາະ ເຊັກ ເນີ ແບບ ໂດຍ ເປັນກໍຄືເດັກນ້ອຍນີ້ແຫຼະ. ຕ້ອງໄດ້ນອນຕຽງເລີຍ. ໂທ້ ພີ່ນ້ອງເອີຍເນາະ ເອົ້າ ມື້ນີ້ກໍມາພົບມາພໍ້ກັນຢູ່ທີ່ບ້ານກາປື ພີ່ນ້ອງເອີຍເນາະ ເມືອງທ່າແຕງ ແຂວງເຊກອງ ພີ່ນ້ອງເອີຍ. ມີການແຈ້ງຂ່າວ ພີ່ນ້ອງເນາະ ເອີ້ນວ່າທາງ FC ເພິ່ນສົ່ງມາໃຫ້ ແຈ້ງມາວ່າມີພິການ ພີ່ນ້ອງເນາະ ເປັນພິການ ຈັກຊິເປັນແບບໃດ ພີ່ນ້ອງເນາະ ເພິ່ນສົ່ງມາແຫຼະ ບ່າວນົງເບິ່ງວ່າພິການເສັ້ນເອັນ ພີ່ນ້ອງເນາະ ບ່າວນົງກໍຊິເຂົ້າໄປຫາທາງເພິ່ນກ່ອນ ພີ່ນ້ອງ ໄປເບິ່ງວ່າເປັນຈັ່ງໃດ ພີ່ນ້ອງເນາະ. ກ່ອນອື່ນກໍກາບທັກທາຍ ສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນ ພີ່ນ້ອງ ຝັ່ງໄທຝັ່ງລາວ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງຄືເກົ່າຄືເດີມ ພໍ່ແມ່ພີ່ນ້ອງເນາະ. ຊິເຂົ້າໄປທາງ ມາຫາທາງເພິ່ນກ່ອນ ພີ່ນ້ອງ ເພາະວ່າເພິ່ນແຈ້ງນະ ວ່າມີຄົນພິການ ເພິ່ນວ່າຊ່ອຍແດ່ ເພິ່ນວ່າບໍ່ມີ ເປັນຟອກເປັນເຟິດ ເພິ່ນວ່າທຸກຍາກ ເພິ່ນວ່າ ແລ້ວກະ ອີ່ຫຍັງ ເພິ່ນວ່າບໍ່ມີແນວນັ່ງ ພີ່ນ້ອງ ຄືວ່າລໍ້ຍູ້ຫັ້ນນະ ຢາກໄດ້ ຢາກມີລໍ້ຍູ້ ເພິ່ນວ່າ ເພາະວ່າເພິ່ນຊ່ອຍຕົວເອງບໍ່ໄດ້ຈັກດິ ເພິ່ນວ່າເນາະ. ແຕ່ວ່າເຮົາກໍຊິເຂົ້າໄປເບິ່ງກ່ອນວ່າເປັນຈັ່ງໃດ ພີ່ນ້ອງ. ໄປ ມາກັບທີມງານແຫຼະເນາະ ໃຫ້ບ່າວຊາຍເພິ່ນ ໃຫ້ບ່າວຊາຍເພິ່ນຈັບໂທລະສັບ ຈັບກ້ອງໃຫ້ ພີ່ນ້ອງເນາະ. ສະບາຍເດີ ບ່າວໂກເດີ ມາກັບບ່າວໂກ. ສະບາຍດີເດີ. ໄປລົງຄລິບບໍ່? ຮະ? ລົງຄລິບບໍ່? ລົງແລ້ວ. ກຳລັງລົງຖ່າຍຢູ່ບ້ານນ້ອງເດີມ. ຫຼັງຈາກມາແຕ່ບ້ານນ້ອງໂດມ ພີ່ນ້ອງ ນ້ອງເດີມ ບ່າວນົງກໍເວົ້າຕິດຂັດເລີຍ ສຽງ ໄປຫາທາງເຈົ້າຂອງບ້ານເພິ່ນ. ເຈັບ ແລ້ວກໍວ່າເຈັບ ດຽວນີ້ຫັ້ນມັນຮູ້ຈັກວ່າເຈັບວ່ານັ້ນ. ສະບາຍດີເດີ ສະບາຍດີແມ່ເດີ. ວ່າຫັ້ນບໍ່ຈັກເຈັບຈັກປວດ ມີແຕ່ນອນນິ່ງໆຢູ່ຊື່ໆ. ແລ້ວເປັນຈັ່ງໃດລະ? ເປັນແຊັດຫາເຈົ້າຕິແຊະ? ແມ່ນ ທຳອິດຫັ້ນ. ແຊັດຫາ ພີ່ນ້ອງເອີຍເນາະ. ທຳອິດຫັ້ນລາວເຈັບມາ ທຳອິດຫັ້ນເປັນມາແຕ່ໄທພຸ້ນ. ເປັນແຕ່ໄທແມ່ນບໍ່? ແມ່ນ ເພິ່ນໄປເຮັດງານຢູ່ໄທ ເພິ່ນໄປເຮັດງານກໍ່ສ້າງ. ກໍ່ສ້າງ ໄປເຮັດງານກໍ່ ແມ່ນ. ງານໜັກບໍ່? ເຮັດແນວໃດ ວຽກຫຍັງ ງານກໍ່ສ້າງ? ເຮັດ ປະສົມປູນບໍ່ ຫຼືວ່າເໝົາໝົດເລີຍ? ເຮັດໝົດ ໝົດເລີຍຫັ້ນນະ. ໂອ້ ບາງເທື່ອກໍຂຶ້ນຫຼັງຄາ ກໍເຮັດໝົດເລີຍ. ເປັນແຕ່ໄທພຸ້ນບໍ່? ແມ່ນ ເປັນແຕ່ໄທ. ລອຍແຕ່ພຸ້ນ ແລ້ວເຂົາສົ່ງມາແນວນັ້ນບໍ່? ແມ່ນ. ແບບລອຍໄປບໍ່ເປັນເລີຍຢູ່ພຸ້ນບໍ່? ທຳອິດແບບ ຈັກແນວໃດເນາະ ແພດເຂົາຫັ້ນສັນນິຖານວ່າ ຢ້ານວ່າຕັ້ງຊົງຫຼຸດບາດດຽວ ເຮັດໃຫ້ຫົວໃຈລາວຢຸດເຕັ້ນບາດດຽວຫັ້ນນະ. ໂອ້ ຫົວໃຈລາວຢຸດເຕັ້ນໄປແລ້ວ 10 ປາຍນາທີ ຄັນເວົ້າຄືລາວເຮົາເວົ້າກໍແບບຕາຍໄປແລ້ວນະ ເຂົາປ້ຳຫົວໃຈເອົາຊື່ໆ. ໂອ້ ລາວມາຟື້ນຢູ່ລາວເວີຍ. ຟື້ນຢູ່ລາວ? ແມ່ນ ມາຟື້ນຢູ່ລາວ ຢູ່ໄທເຂົາປ້ຳແບບຫົວໃຈຕິດ ແລ້ວເຂົາໃສ່ອົກຊີໃຫຍ່ມາເລີຍ. ເພິ່ນຢ້ານເພິ່ນຕາຍຢູ່ໄທ ສົ່ງມາເລີຍ. ແມ່ນ ບໍ່ຄ່ອຍເອົາມາເລີຍ ມາປົວຢູ່ເຊ. ໂອ້ ໄປເອົາ ໄປເອົາມາ ມາຢູ່ໂຮງໝໍປາກເຊນີ້ໄດ້ເປັນ ຢາກໄດ້ເປັນເດືອນ. ຢູ່ໂຮງໝໍປາກເຊນີ້? ແມ່ນ ມາຟື້ນ ຈັກປີລະ? ເພິ່ນເປັນ ລາວຫັ້ນ ບໍ່ ລາວເປັນຫັ້ນນະ ລະ ກຳລັງເປັນໄດ້ 2 ເດືອນປາຍນະແມ່ເນາະ. ປີນີ້ນີ້ບໍ່? ແມ່ນ. ເດືອນ 11 ປີ 2025 ນີ້ນະ ໄດ້ 2 ເດືອນປາຍແລ້ວ. ທຳງານຢູ່ໄທ ພີ່ນ້ອງເອີຍ ຢູ່ກຸງເທບແມ່ນບໍ່? ກຸງເທບ. ລາວໄປຈັກປີແລ້ວ ລາວໄປເຮັດວຽກງານນະ? ໂອ້ ໄປກະ ເຮັດໄປ ໄປໆມາໆເນາະ ລາວໄປ ແຕ່ວ່າບໍ່ເປີດດ່ານໄປ ໄປເລີຍ. ໂດຍ ໂດຍ. ຍາມເຮັດໄຮ່ເຮັດນາ ມັນມາ. ເຮັດນາແລ້ວໄປ ເພາະວ່າໃນເຮືອນນີ້ກໍບໍ່ມີໃຜເດ້ເນາະ. ໂອ້ ໝາຈີຕົວນີ້. ບໍ່ມີບໍ່? ບໍ່ມີກໍຊື້ນົມຫັ້ນເດ້ ຊື້ນົມ. ບໍ່ມີນະ. ເລັກ ມື້ໜ້າຊິມາຈຶ່ງຊື້ມາໃຫ້ເພິ່ນແພມເພີດໄປເນາະ ວ່າໃຫ້ຊື້ແພມເພີດ ເອົານົມເລັກຕາຊອຍສອງອັນ. ເອົາປ່ອງນ້ອຍແລ້ວລາວກິນໄດ້ ລາວກິນ ຢ້ານກິນບໍ່ໝົດ. ປ່ອງນ້ອຍກໍໄດ້ ປ່ອງໃຫຍ່ກິນບໍ່ໝົດ ເພາະວ່າລາວກິນໄດ້ແຕ່ເທື່ອລະໜ້ອຍ. ມັນດູດ ລາວສ່ຳລາວດູດກິນໄດ້ຫັ້ນນະ ດູດແລ້ວກັນ ພີ່ນ້ອງເອີຍເນາະ. ປະເພດນົມສົມກໍໄດ້. ນົມສົມກໍໄດ້. ປະເພດນົມສົມ ເພາະວ່າເລັກຕາຊອຍ ນົມສົມ ນົມສົມ. ເຮົາເອົາມາປົນກັບຢາໃຫ້ລາວ ເພາະວ່າປ້ອນຢາລາວກືນບໍ່ໄດ້ເດ້ ທຸບຢາກໍທຸບເອົາ. ຍ່າງບໍ່ໄດ້ເລີຍບໍ່? ນັ່ງນີ້ກໍຍັງ ນັ່ງ ປາກນີ້ລາວຮູ້ຢູ່ບໍ່ ເຮົາເວົ້າຫຍັງນີ້? ຮູ້ກໍ ລາວບໍ່ທັນ ແບບຄືເດັກນ້ອຍ ສະໝອງຕາຍ ພີ່ນ້ອງເນາະ. ແມ່ນ ເພາະວ່າໝໍຢູ່ໄທເຂົາກໍວ່າຫັ້ນ ໝໍຢູ່ໄທເຂົາວ່າຫັ້ນ ສັນນິຖານວ່າຊິເປັນເຈົ້າຊາຍນິດຖາແຫຼະນະ. ໂອ້ ເພາະວ່າຫົວໃຈລາວຢຸດເຕັ້ນດົນເນາະ ແລ້ວເຂົາປ້ຳເອົາຈົນສີ່ເທື່ອຫ້າເທື່ອຈຶ່ງຕິດຫັ້ນນະ. ມັນຕິດແລ້ວມັນຂາດ ແລ້ວມັນຕິດແລ້ວມັນຂາດຫັ້ນນະ ເຂົາວ່າເປັນເຈົ້າຊາຍນິດຖາ. ຫາກເຮົາເອົາມາກໍຄືວ່າ ກໍເປັນອັນນີ້ ກໍຄືວ່າບໍ່ແມ່ນນະ ແບບລັກສະນະ ແບບຄືເຈົ້າຊາຍນິດຖາເປັນນະ. ກໍເລີຍວ່າ ດຽວນີ້ບໍ່ນັ້ນເນາະ ບໍ່ໄດ້ໄປປົວໃສ? ບໍ່ ບໍ່ມີເງິນມີຄຳໄປ. ໝົດເທົ່າໃດແຫຼະປົວເພິ່ນ? ໂອ້ຍ ໂອ້ຍ ໝົດ 200 ປາຍ. 200 ປາຍ. ຕົວເງິນເພິ່ນເອງຫັ້ນແສນກວ່າໝົດ. ໂອ້ ແຕ່ຢູ່ໄທໝົດ ແຕ່ຢູ່ໄທຫັ້ນ ສີ່ຄືນ ຢູ່ໃນໄທກໍຍັງໝົດແສນກວ່າບາດແຫຼະ. ປາດໂທ້ ບໍ່ຕິເດ້ພີ່ນ້ອງ ແພງເດ້. ມາລາວ ຫາເງິນປົວເອງເນາະ. ແມ່ນ ແຕ່ກໍບໍ່ເຊົາ ແຕ່ ໝົດພີ່ນ້ອງເນາະ. ຕອນນີ້ເລີຍວ່າເງິນໝົດແຫຼະ. ບໍ່ໄດ້ເຮັດ. ຢູ່ຈັກຄົນໃນເຮືອນໃນຊານ? ຢູ່ ຄັນວ່າຢູ່ໂຕຫຼັກຫັ້ນ ມີຕັ້ງແຕ່ກັບເດັກນ້ອຍສອງໂຕຫັ້ນ ສາມກັບເພື່ອນນີ້ແລ້ວ. ບັດເຈົ້າບໍ່ໄດ້ຢູ່ບໍ່? ຂ້ອຍຫັ້ນມາຢູ່ກໍບໍ່ມີໃຜເບິ່ງລາວນີ້ນະ. ໂອ້ ຄັນເຮົາຊິໜີກໍບໍ່ມີຄົນເບິ່ງ ຈັກໜ່ອຍແລ້ວວຽກແລ້ວງານເຂົາກໍໜີໝົດ ພີ່ນ້ອງກໍຍັງແຕ່ແມ່ກັບປ້າສອງຄົນ. ບໍ່ມີໃຜຢູ່? ບໍ່. ຜູ້ຊາຍບໍ່ມີ? ບໍ່. ມີແຕ່ແມ່ເຖົ້າໆນີ້ຢູ່ນຳກັນ? ແມ່ນ. ກະເບົາກະເບາະ ລູກເຕົ້າອອກໝົດແມ່ນບໍ່? ແມ່ນ. ນ້ອງນຸ່ງເນາະ. ລາວເປັນອ້າຍບໍ່? ເປັນ ອ້າຍກົກບໍ່? ຜູ້ທີສອງ ຜູ້ທີສອງ. ແຕ່ວ່າ ເອື້ອຍຫັ້ນກໍບໍ່ມີຜົວ ເອື້ອຍກໍເປັນໝ້າຍຜູ້ໜຶ່ງ. ເອື້ອຍກໍບໍ່ມີຜົວ. ນັ້ນເດ້ ລູກເພິ່ນນີ້ເດ້ ສອງຄົນເປັນ ນີ້ສອງຄົນ ນີ້ເດ້. ເປັນຫຍັງ? ເປັນໝ້າຍ ເປັນໝ້າຍ ຜົວເພິ່ນກໍເສຍຫວ່າງປີກາຍປີຊືນນີ້ເນາະ ແມ່ເນາະ. ຜົວເສຍ. ກໍເລີຍຢູ່ແຕ່ສອງສາມຄົນ. ແມ່ນ. ສີ່ກັບເດັກນ້ອຍ ຫ້າເດັກນ້ອຍຫັ້ນເນາະ. ແມ່ນ. ພີ່ນ້ອງເອີຍ ກາຍຕອນນັ້ນລູກເຕົ້າເຂົາກໍຫາຢູ່ບ່ອນໃໝ່ໝົດຫັ້ນນະ ພີ່ນ້ອງເອີຍເນາະ. ບ່ອນໃໝ່ໝົດ ອັນນີ້ເພິ່ນມາຫັ້ນ ເພິ່ນເຈັບນີ້ເຂົາກໍມາ. ປ້າຜູ້ນັ້ນກໍຢູ່ກະລຶມ ມາເບິ່ງຫັ້ນນະ. ເພິ່ນກໍຢູ່ກະລຶມ. ແມ່ນ ສາວຄອບຄົວຢູ່ກະລຶມ ແລ້ວກໍມາ ມາເບິ່ງ ແລ້ວກໍມາເບິ່ງອ້າຍ. ໄປເບິ່ງເບິ່ງເພິ່ນ ພີ່ນ້ອງເອີຍ. ໄປ ຂຶ້ນໄປ. ເຫັນແຕ່ໃນຄລິບເພິ່ນສົ່ງມາໃຫ້ເບິ່ງ ພີ່ນ້ອງເນາະ ເຮົາກະຊ່ອຍໄດ້ສ່ຳຊ່ອຍ ພີ່ນ້ອງເນາະ. ບ່າວນົງກະບໍ່ມີນະ ມີແຕ່ວ່າຖ່າຍໃຫ້ພໍ່ແມ່ພີ່ນ້ອງເພິ່ນເບິ່ງ ພີ່ນ້ອງເນາະ ທັງ FC ທັງຜູ້ໃຫຍ່ເພິ່ນນີ້ເນາະ. ສະບາຍດີເດີ. ອຸ້ຍ ສະບາຍດີ ສະບາຍດີ. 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 ເອີຍ ຈະກິນແລ້ວບໍ່ນ້ຳ? ໃຜປ້ອນ? ຮະ? ໂອ້ຍ ເຈົ້າກິນເອງ. ໂອ້ ນັ້ນເດ້ ຈະເປັນນະ ກິນເອງ. ໃສ່ແພມເພີດເລີຍບໍ່? ບໍ່ລຸກບໍ່ໄດ້ເລີຍບໍ່ນີ້? ແມ່ນ ລຸກບໍ່ໄດ້ ໃສ່ແພມເພີດອັນນີ້ເລີຍ. ນອນຂີ້ຢູ່ນີ້ເລີຍ. ແມ່ນ ອາບນ້ຳກໍເຮົາໂຈມລົງມາອາບຢູ່ໃນນີ້. ມັນຍາກ ບັດບໍ່ມີຜູ້ຊາຍ ພີ່ນ້ອງເອີຍ ບັດນີ້. ຄືກາງເວັນ ຄັນວ່າພວກຂ້ອຍບໍ່ໄດ້ໄປເຮັດວຽກຫັ້ນນະ ພວກຂ້ອຍຊິໃສ່ສົ່ງໃຫ້ລາວ ແນວນີ້ແມ່ຢູ່ຜູ້ດຽວ ໃສ່ແພມເພີດປະ. ເດີ ກິນບໍ່ນ້ຳອະ? ຄ່ອຍໆ ມີແຕ່ແຂ້ງຂາລາວນີ້ແຫຼະ ຍໍໄດ້ແຕ່ແນວນີ້ນະ ຄັນເຮົາຢຽດນີ້ລາວກໍເຈັບ ເຮົາຕອງແນວນີ້ ເຮົາໃຫ້ຢຽດນີ້ລາວກໍເຈັບ ຄັນລາວ ໂອ້ ກະເບົາກະເບາະ ພີ່ນ້ອງເອີຍເນາະ ຍ່ຽວລະ ກົ້ນກໍເປັນແຜກົດທັບລະ ຈ່ອຍ ຈ່ອຍ ລູກເມຍລາວບໍ່ມີຫວາ? ບໍ່ ເປັນໂສດ. ອັນນີ້ເປັນນ້ອງໃພ້ ນ້ອງໃພ້ເນາະ. ນ້ອງໃພ້ເນາະ ແລ້ວນ້ອງໃພ້ໄດ້ເບິ່ງແຍງແມ່ນບໍ່? ເທິງເອື້ອຍ ເທິງ ໂດຍ ເບິ່ງນຳກັນ. ຮະ? ມີຫຍັງ? ບໍ່ໄດ້ເຮັດຫຍັງ ຖ່າຍຄລິບ ເພິ່ນມາຖ່າຍເອົາ. ບາງທີມີຜູ້ໃຫຍ່ເພິ່ນ ຕອນນີ້ຫັ້ນ ທາງເພິ່ນຕ້ອງການອີ່ສັງ ເພິ່ນຕ້ອງການແບບຫຼັກໆຫັ້ນນະ ບາງທີມີຜູ້ໃຫຍ່ເພິ່ນເຫັນຫຍັງເພິ່ນຢາກຊ່ອຍ ເພິ່ນໃສ່ ແບບເຮົາຕ້ອງການ ແພມເພີດນີ້ແຫຼະ ແບບເປືອງອີ່ຫຼີອີ່ຫຼໍຫັ້ນນະ ມີແຕ່ແພມເພີດເນາະ ແລ້ວຂອງກິນຂອງຢາກເພິ່ນເດ ຂອງກິນຫັ້ນ ກິນຫຍັງກໍໄດ້ເນາະ ອີ່ຫຍັງກໍໄດ້ ສ່ວນຫຼາຍເຮົາກໍຕົ້ມເຂົ້າປຽກໃຫ້ລາວ ແຕ່ເຂົ້ານ້ຳນີ້ ເຂົ້ານ້ຳຍັງມີບໍ່? ມີເນາະ ເຂົ້ານີ້ພໍມີຢູ່. ໂອ້ ບໍ່ມີແຕ່ແພມເພີດນີ້. ແມ່ນ ຕົວແບບແພມເພີດ ກໍລໍຍູ້ນີ້ຊິໄດ້ບໍ່ລາວນັ່ງ? ເຄີຍນັ່ງບໍ່? ລາວເຄີຍນັ່ງບໍ່? ນັ່ງກໍນີ້ແຫຼະ ໃຫ້ນັ່ງອີງເສື່ອນີ້ນະ ເວລາກິນເຂົ້າຫັ້ນ ກໍຊິໂຈມໃຫ້ລາວນັ່ງອີງເສື່ອ. ນ້ອງລອຍ ແບບດຽວນ້ອງລອຍພີ່ນ້ອງ ແຕ່ວ່ານີ້ເພິ່ນຈັກປີອາຍຸລະ? 41 ປີ. 41 ນົມນີ້ບໍ່? ເພິ່ນກິນນົມນີ້ບໍ່? ນົມນີ້ກໍໄດ້. ໂດຍ ໄດ້ ໄດ້. ກິນກັບຢາບໍ່? ແມ່ນ ເຮົາທຸບແລ້ວກໍເຮົາ ເພາະວ່າຈະໃຫ້ລາວກິນແຕ່ຢາມັນກໍຂົມ. ຂອບໃຈ ເນາະ ເອົາໄວ້ໃຫ້ເພິ່ນ ພີ່ນ້ອງເອີຍເນາະ ໝໍໜຸ່ມກະ ເພິ່ນມາຖ່າຍເອົາ ເພິ່ນຊື້ນົມມາຝາກລະ ດີໃຈບໍ່ເດ້? ຂອບໃຈເພິ່ນແດ່. ເປັນບໍ່? ຢາແລ້ວແຫຼະ. ຈັກປີໄປຢູ່ໄທ ຕາມທີ່ພະເຈົ້າເຄີຍລາວໄປຢູ່? ກະຫຼາຍແຫຼະ ແຕ່ປະມານ 4-5 ປີແລ້ວ ແຕ່ລາວໄປແລ້ວ ລາວກໍໄປໆມາໆຫັ້ນນະ. ໂອ້ ບໍ່ໄດ້ຢູ່ເລີຍ. ເຮັດວຽກໜັກແຫຼະ ກໍ່ສ້າງນີ້. ແມ່ນ. ວຽກໜັກແລ້ວກໍຢ້ານລາວບໍ່ໄດ້ຫຼິ້ນນັ້ນຫຼິ້ນນີ້ຕິ. ໂຕນີ້ກໍ ບໍ່ຈັກ ຕ້ອງສົ່ງອີ່ຫຍັງລາວເນາະ. ບໍ່ຈັກຄືກັນ ມັນກໍຫຼຸດບາດດຽວເດ້ພີ່ນ້ອງ. ສະບາຍເດີ. ສະບາຍດີ. ຫາກລາວກິນແຕ່ເຫຼົ້າຫັ້ນແຫຼະ ລາວຄົນມັກເຫຼົ້າຫັ້ນລາວກິນ. ໂອ້ ກໍແນວນັ້ນແຫຼະ ເຫຼົ້າແຫຼະ ແບບມັນຫຼຸດບາດດຽວໂລດ. ເຮັດວຽກເມື່ອຍ ຍັງບໍ່ໄດ້ກິນເຂົ້າກິນນ້ຳຫັ້ນນະ ພີ່ນ້ອງເອີຍເນາະ. ເພິ່ນເຮັດວຽກ ເພິ່ນທຳງານຢູ່ປະເທດໄທ ພີ່ນ້ອງເອີຍ. ແຈ້ງຢູ່ບໍ່ຊະ? ຮະ? ກໍຢ້ານມືດ ເພາະວ່າມັນຖືກແສງທາງນີ້. ເຫຼືອມ ໄປທາງນັ້ນເຫຼືອມ. ເຈັບ ຈະຍ່ຽວແລ້ວບໍ່? ຍ່ຽວດົນແລ້ວບໍ່? ແຕ່ກີ້ແຮງລາວບໍ່ເປັນປາກຊ່ຳນີ້ ໄດ້ມາເລີ່ມປາກທິດໂຕນີ້ນີ້ແຫຼະ. ບັດເອົາຢາ ເອົາຢາຫຍັງນີ້ໄດ້ກິນ? ຢານີ້ ໄປຊື້ນຳໃດຢູ່? ໄປຊື້ໃນຄລີນິກເອົາ ໄດ້ແຕ່ຢາແບບ ມີແຕ່ຢາບຳລຸງຊື່ໆ. ເອົາ ບໍ່ໄດ້ໄປແພດໝໍ ໝໍໃຫຍ່ເດ້ ເພິ່ນເດ້ ເພິ່ນບໍ່ໄດ້ຈັດຢາໃຫ້ບໍ່? ເຮົາກໍຊື້ຕາມນັ້ນ ບໍ່ໄດ້ມີບໍ່? ໝົດແລ້ວຢາຊຸມນັ້ນຫັ້ນນະ ເຮົາກິນເຮົາກໍບໍ່ໄດ້ໄປຕໍ່ແລ້ວ. ແລ້ວໄດ້ໄປຕໍ່ຫຍັງກໍແພງບໍ່ ລາຄາຢາຫຍັງ? ກໍໄປຕໍ່ຄືຊ່ວງນັ້ນຕໍ່ກໍແພງແລ້ວ 8 ແສນ ຫຼື ລ້ານໜຶ່ງຫັ້ນນະ. ຖ້າວ່າຕໍ່ຫັ້ນບໍ່? ໂດຍ ແຕ່ລະເດືອນຈັກເດືອນ ຄັນວ່າເຮົາໄປ ເຮົາຊື້ຢາກິນໄດ້ຈັກເດືອນ? ສຸດ ໄດ້ບໍ່ 2 ທິດ ທິດໜຶ່ງ? ປະມານທິດໜຶ່ງ ຫຼື ທິດປາຍ ມັນເປັນຢາເປັນແຜ່ນ. ທິດລະລ້ານ ພີ່ນ້ອງເອີຍເນາະ. ປະມານນັ້ນ. ທິດລະ 2,000 ບາດ. ຮະ? ເຮົາເລີຍເຊົາຕໍ່ ເຮົາກໍໃຫ້ກິນແຕ່ຢາບຳລຸງສະໝອງ. ບໍ່ໄດ້ ລາວຢຽດບໍ່ໄດ້ ບໍ່ໄດ້ ບໍ່ໄດ້ ມີແຕ່ຖ່າຍໜ້າລາວ. ກໍໄດ້ຢູ່ ບໍ່ເປັນຫຍັງດອກ. ຕົວໃຫຍ່ເນາະ. ຢຽດໄດ້ບໍ່? ຢຽດໃນທີ່ເຈັບໃນຂາຈະທົກຫຼາຍເອັນຈັງ. ແຕ່ກໍບໍ່ໄດ້ຖ່າຍຫຼາຍນະ ເລັກໆ ແລ້ວກໍຢຽດໄວ້ພຸ້ນ. ກາງຄືນມີແຕ່ຂ້ອຍມັດໄວ້ ເອົາອັນນີ້ມາມັດກະບອກຂາ ແລ້ວດຶງຂຶ້ນ ອັນນີ້ມັນຈັງ ແລ້ວເຈັບ. ເຮົາຕ້ອງ ເອັນມັນຊິຈັງພີ່ນ້ອງເນາະ. ແມ່ນ. ແບບມັນຕ້ອງໄດ້ນວດຫຍັງໃຫ້ເພິ່ນຍ່າງຫຍັງເດ້ ຍ່າງແລ້ວກະແຊ່ນ້ຳຫຍັງຕອນເຊົ້າຫຍັງເດ້ ຕາມ FC ເພິ່ນແນະນຳພີ່ນ້ອງເນາະ ໃຫ້ລຸກແຊ່ນ້ຳແຊ່ຫຍັງ. ໃຫ້ເອັນມັນຍືດມັນຫຍັງຫັ້ນນະ. ມັນຍານ ຝຶກອ່ານຍ່າງອີ່ຫຍັງຫັ້ນແຫຼະເຮັດ. ແຕ່ວ່າມັນຕ້ອງ ຄືວ່າເບິ່ງບັດຂະໜາດໄດ໋ພີ່ນ້ອງເອີຍເນາະ ເຮົາຕ້ອງສົ່ງໄປພຸ້ນແຫຼະ. ຄັນຢູ່ໄທນີ້ມີພີ່ນ້ອງເອີຍເນາະ ຢູ່ໄທ ເພາະວ່າມີທາງ FC ເພິ່ນວ່າຄືນ້ອງລອຍສັ່ງຫັ້ນນະ ແຕ່ດຽວນີ້ນ້ອງລອຍນີ້ເພິ່ນດຸນເດ້. ເພິ່ນກໍເປັນອັນນີ້ຄືກັນ. ນ້ອງລອຍແຫຼະ ຊື່ນ້ອງລອຍເລີຍ ແຕ່ນ້ອຍ ເປັນແຕ່ນ້ອຍ. ອໍ ຄົນບ້ານແບງ. ຢູ່ບໍ່ໄດ້ເລີຍ. ໂດຍ. ຕິ່ງເລີຍນະ. ຊິບິດເລີຍ. ນີ້ລາວນີ້ຢ້ານເຮັດວຽກໜັກພີ່ເນາະ ແລ້ວກະແບບທຳງານຢູ່ໄທເດ້ ເຮັດໜັກກໍ່ສ້າງ ນັ້ນຂາດສານອາຫານຫຍັງແຫຼະ ອົດຫຍັງແດ່ພີ່ນ້ອງເນາະ. ແລ້ວກິນເຫຼົ້າຫຍັງແດ່ ແລ້ວມັນກະຢ້ານອົດເຂົ້ານ້ຳ. ກະມີແຕ່ວ່າຕ້ອງການ ມີແຕ່ເພິ່ນເຟີດເນາະ. ໂດຍ ແລ້ວກະຖ້າມີຢູ່ ມີເງິນມີຄຳ ຢາກໄປປົວເພິ່ນບໍ່? ແມ່ນຫັ້ນແຫຼະ ຢາກໄປປົວ ຢາກໄປໄດ້ເງິນຕໍ່ຢາແດ່. ອັນມີຢູ່ຫຼາຍກໍພໍໄດ້ຕໍ່ຢາເນາະ. ໂດຍ. ຄັນກິນຢານີ້ໄຄແນ່ໜຶ່ງແມ່ນບໍ່? ກໍໄຄ ນີ້ບໍ່ມີ ມີແຕ່ຢາ. ຈັກເດືອນແລ້ວບໍ່ໄດ້ກິນຢາ? ກໍບໍ່ທັນຮອດເດືອນຢູ່ ຫາກຊິເຂົ້າເດືອນແລ້ວ. ໂອ້ ໄດ້ ປະຢາຈົນເຖິງເດືອນ. ມີແຕ່ກິນແຕ່ຢາບຳລຸງວິຕາມິນທຳມະດານີ້. ເພາະວ່າເພິ່ນບົ່ງມາແຕ່ພຸ້ນ ເພິ່ນວ່າສະໝອງຕາຍຫັ້ນນະ ເຮົາບໍ່ໄດ້ກິນ. ບຳລຸງສະໝອງບັດນີ້. ແມ່ນ ເຮົາບໍ່ໄດ້ ເຮົາບໍ່ມີຢາແບບບຳລຸງສະໝອງລາວ. ມັນແພງເດ້ພີ່ນ້ອງ ຢາບຳລຸງສະໝອງ. ໃຊ້ຢາຫຼາຍ ໂອ້ ກະບັກກະເບາະພີ່ນ້ອງເນາະ. ເພາະວ່າລາວກໍບໍ່ຈື່ອີ່ສັງນີ້ ດຽວນີ້ນະ ລາວຈື່ແຕ່ຄົນໃນເຮືອນ ຈື່ຄືພວກຂ້ອຍນີ້ແຫຼະ ແບບເຮົາປາກນຳຕະຫຼອດ ເຮົາບອກຊື່ເຮົານະ ລາວຈື່. ແຕ່ກີ້ຫັ້ນລາວບໍ່ຈື່ໃຜເລີຍ. ແບບຄືວ່າເລີ່ມໃໝ່ຫັ້ນນະ. ແມ່ນ ຄັນວ່າທ່ຽວບ້ານນີ້ລາວບໍ່ຈື່ແຫຼະ. ບໍ່ຈື່. ມີແຕ່ຈື່ແຕ່ເລີ່ມໃໝ່ຄືກັນນະ. ຕານີ້ກໍເລີ່ມເຫັນຮຸ່ງໃໝ່ ແຕ່ກີ້ຫັ້ນມືນ ບໍ່ເຫັນເລີຍ ຕາ ແຕ່ວ່າບໍ່ເຫັນ ຫູກໍບໍ່ໄດ້ຍິນອີ່ສັງ ເຮົາເວົ້າກໍເຊີຍລາວຢູ່ຫັ້ນນະ ຈະຊິຈົກຕາກໍບໍ່ຫຼັບ. ນີ້ດຽວນີ້ລາວເລີ່ມເຫັນຮຸ່ງແລ້ວ ລາວໄດ້ຍິນ. ຖ້າບຳລຸງຫຍັງປົວຄືຊິເຊົາພີ່ນ້ອງເນາະ ແຕ່ກໍມັນບໍ່ທັນດົນຫັ້ນນະ. ແຕ່ວ່າຂາລາວກໍລີບ ແຕ່ລາວຄົນຈ່ອຍແລ້ວບໍ່ແຕ່ກີ້? ກໍ ໜ້າຈະຈ່ອຍແບບນີ້ເນາະ. ແມ່ນ. ແຕ່ວ່າ ຫາກຄົນກໍຊິອວບກວ່ານີ້ຫັ້ນນະ. ຫາກໜ້າຕາລາວຫັ້ນບໍ່ໄດ້ລົງນະ ບໍ່ໄດ້ລົງ ແບບນີ້ເລີຍ. ແມ່ນ ມີແຕ່ໂຕນີ້ລົງຕາມ. ກໍຄັນວ່າປົວຄັນມີເນາະ ປົວສະໝອງອີ່ຫຍັງແຫຼະເນາະ ເຊັກ ໂອ້ ຄ່າໃຊ້ຈ່າຍຫຼາຍເດ້. ຕັ້ງແຕ່ອັນນັ້ນເຮົາກໍບໍ່ໄດ້ ແຕ່ມາແຕ່ໂຮງໝໍປາກເຊ ເຮົາກໍບໍ່ໄດ້ໄປເອົາໄປປົວເລີຍ ເພາະວ່າມັນຍາກ ລົດລາງກໍບໍ່ມີຫັ້ນນະ. ຕ້ອງໄດ້ໃຊ້ລົດໃຫຍ່ພີ່ນ້ອງໄປກະ ຄ່າໃຊ້ຈ່າຍຫຼາຍ. ກໍມີແຕ່ແມ່ເຖົ້າແຫຼະ ຢູ່ກັບແມ່ເຖົ້າ. ຢູ່ໃສລະແມ່ລະ? ອັນນີ້ຢູ່ກະລາງ ແມ່ເຖົ້າກັບປ້າຢູ່. ແມ່ລາວເອງເນາະ. ແມ່ນ. ລ້ຽງແມ່ລະພີ່ນ້ອງເອີຍ. ແມ່ກໍ ແມ່ກໍເຖົ້າແລ້ວບັດນີ້. ແມ່ກໍເປັນແມ່ລ້ຽງດຽວ ແຕ່ລູກຍັງນ້ອຍໆພຸ້ນແຫຼະ ລາວກໍໄດ້. ຜົວຕາຍແຕ່ນ້ອຍ. ແມ່ນ ຜົວລາວຕາຍກໍແຕ່ປີ ແຕ່ລູກຍັງນ້ອຍ. ປີ 2000 ເທົ່າໃດເດ. ພີ່ນ້ອງເອີຍເນາະ ມີແຕ່ແນວນັ້ນແຫຼະ ມີຫຍັງກະເດີ ສູ້ໆ ໂດຍ ເບິ່ງແຍງເພິ່ນຫັ້ນແຫຼະ ພີ່ນ້ອງເອີຍເນາະ. ຖ້າມີຂ່າວໃດກະຊິມາຕື່ມ. ໂດຍ. ຖ້າມີຂ່າວດີ ຜູ້ໃຫຍ່ເພິ່ນເຫັນເນາະ ຖ້າມີຂ່າວດີກະຊິມາຕື່ມ ມາບອກມາກ່າວໃໝ່ ພີ່ນ້ອງເອີຍເນາະ. ກະສົງສານ ແຕ່ເພິ່ນຕ້ອງການຄືແພມເພີດເນາະ ແພມເພີດ ແລ້ວກັບນົມ ແລ້ວກະຄ່າຢາ ແລ້ວຄັນມີຄ່າຢາໃສ່ຢາ ພີ່ນ້ອງເນາະ. ນີ້ແຫຼະຢາ ຢາກຕື່ມຂຶ້ນວ່າຕໍ່ຢາ ເປັນຂາດຢາໄດ້ເດືອນປາຍແລ້ວ ພີ່ນ້ອງເອີຍເນາະ. ເຊົາໄວໆເດີ ພີ່ນ້ອງເອີຍເນາະ. ເນີແບບ ໂດຍ ເປັນແບບຄືເດັກນ້ອຍນີ້ແຫຼະ. ຕ້ອງໄດ້ນອນຕຽງເລີຍ. ມີຫຍັງ? ອີສັງ ຈະເວົ້າຫຍັງ? ເມື່ອຍ. ຈະເມື່ອຍ. ເມື່ອຍແລ້ວນອນເລີຍ. ເມື່ອຍຫັ້ນແຫຼະ. ເຮົາຕ້ອງໄດ້ນວດໄດ້ຫຍັງເພິ່ນ. ເຈັບໂຕຂານີ້ ຢຽດຕິຂາ ໃຫ້ບໍ່ທົກຕິ. ຢຽດໄດ້ບໍ່? ຕ້ອງໄດ້ມັດໄດ້ຫຍັງນີ້ເນາະ. ຮະ? ບໍ່ໄດ້. ບໍ່ໄດ້. ລາວເວົ້າໄດ້ແທ້ໃດ໋. ໄດ້ ນີ້ລະເລີ່ມ ແຕ່ກີ້ຫັ້ນມີແຕ່ລົມອອກ. ມັນຕ້ອງພັບພື້ນຫັ້ນແຫຼະພີ່ນ້ອງ. ຄັນວ່າມີຢາກໍຄືຊິເຊົານະພີ່ນ້ອງ ວ່າເບິ່ງ ຄັນມີຢານະ ເພາະມັນສະໝອງເດ້ ມັນກໍບໍ່ໄດ້ກະທົບຫຍັງ ແຕ່ວ່າສະໝອງມັນຄືວ່າຂາດເລືອດຫັ້ນນະ ມັນບຶບບາດດຽວ. ແມ່ນ. ນັອກເລີຍ. ແຕ່ວ່າເພິ່ນກະ ຖືວ່າຍັງມີບຸນແດ່ ແຕ່ວ່າຍັງໃຊ້ເວນໃຊ້ກຳຫັ້ນນະ ຄືວ່າ ມັນບໍ່ແມ່ນມີບຸນດອກ ມັນເປັນໃຊ້ເວນໃຊ້ກຳເພິ່ນບາດນີ້ ກໍເລີຍເປັນແບບນີ້ເນາະ. ວ່າເພິ່ນຢູ່ໄທ ແລ້ວວ່າເພິ່ນຟື້ນນະ ຄັນຄືຢູ່ລາວເຮົາຫັ້ນບໍ່ທັນ ເພາະວ່າໂຮງໝໍມັນກໍໃກ້ເນາະ. ມັນຢູ່ໄທ ເພື່ອຊິໄປໂຮງໝໍ ທັນສະໄໝແດ່ນະ ຄັນຢູ່ລາວກໍເພິ່ນກໍຄືຊິຈົບຫັ້ນແຫຼະ ບໍ່ທັນດອກ ມັນໄກເດ້ ໂຮງໝໍໃຫຍ່ພຸ້ນ ປາກເຊພຸ້ນເດ້. ຈັ່ງໄດ້ໄປກໍບໍ່ທັນແຫຼະ ພີ່ນ້ອງເອີຍເນາະ 100 ກວ່າຫຼັກ ຮອດປາກເຊກໍ 100 ຫຼັກ. ມັນລົດໃຫຍ່ ນອນຢູ່ປາກເຊກໍມີນອນຢູ່ຫ້ອງ ICU ເລີຍ ຫາກຂ້ອຍເລີຍເອົາອອກມາເລີຍນະ. ປົກເພິ່ນກໍໄດ້ ຖ່າຍຫຼາຍກໍບໍ່ໄດ້ ພີ່ນ້ອງເອີຍເນາະ ເພາະເປັນກ້ອງເຮົາກໍ AI ຈັບເລີຍ. ຕວດສອບແລ້ວນີ້ ຈັກຊິລົງໄດ້ຈັກບໍ່ ເບິ່ງໄປ ພີ່ນ້ອງເອີຍເນາະ. ເຈົ້າໜ້າທີ່ ມີແຕ່ຈັ່ງຊັ້ນເດີ ມີຫຍັງກໍຈັ່ງວ່າກັນ ຖ້າມີຂ່າວດີທາງຜູ້ໃຫຍ່ເພິ່ນ ພີ່ນ້ອງເອີຍເນາະ ທາງບ່າວນົງກໍຊິມາຢ້ຽມຢາມເພິ່ນໃໝ່ ນີ້ກໍຊິຊື້ແພມເພີດໃຫ້ເພິ່ນນັ້ນແຫຼະ ເບີເທົ່າໃດລືມແລ້ວ F10 F10 ເນາະ ມາຄາວໜ້າຊິຊື້ແພມເພີດ ເພາະວ່າແພມເພີດເພິ່ນຕ້ອງການຫຼາຍ ເພາະວ່າຕ້ອງໄດ້ຖ່າຍນະ ກິນຫຼາຍກໍຕ້ອງໄດ້ຖ່າຍຫຼາຍຫັ້ນແຫຼະ. ແມ່ນ ບໍ່ໄດ້ນອນເດ້ ບໍ່ໄດ້ເຮັດຫຍັງ ບໍ່ໄດ້ອອກທາງໃດເນາະ. ເພາະວ່າກາງຄືນນີ້ກໍໝົດຢູ່ສາມອັນແຫຼະ ສະເພາະ ປົກກະຕິແຫຼະ ເພາະເຮົາບໍ່ໄດ້ອອກເຫື່ອອອກແຮງເດ້ ເພິ່ນມັນມີແຕ່ຢູ່ເຮືອ ເຮົາບໍ່ໄດ້ອອກ ແຕ່ວ່າອອກທາງດຽວ ເພິ່ນວ່າມັນກໍຊິເປືອງຫຼາຍເນາະ. ນ້ອງລອຍກໍແພມເພີດ ແມງວັນຕອມ ວ່າຍຸງ ຍຸງບໍ່? ໄປ ກັບແລ້ວບັດນີ້ ຄ່ຳ. ໂດຍ ມີແຕ່ແນວນັ້ນເດີ. ໂດຍ ໂດຍ ເອົາ ຂອບໃຈ. ໂດຍ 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 ກັບກ່ອນເດີ ເຊົາໄວໆເດີ. ໂດຍ ພີ່ນ້ອງເອີຍເນາະ ມີບຸນເພິ່ນ ພີ່ນ້ອງເອີຍເນາະ ບາງທີ ໂດຍ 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 ຕາຕົນເນາະ ພີ່ນ້ອງເອີຍ ມານ້ອງກະຊິເດີນທາງນີ້ເນາະ ເພິ່ນຢູ່ກັບແມ່ເພິ່ນສາມ ໜ່ວຍເດີແມ່ເດີ ຢູ່ກັນສາມ ຜູ້ໃຫຍ່ສາມຄົນແມ່ນບໍ່? ແມ່ນ. ເດັກນ້ອຍສອງ ເດັກນ້ອຍສອງ ແຕ່ຜູ້ຊາຍບໍ່ມີ ບໍ່ມີ ກະບາກະເບາະເນາະແມ່ເນາະ. ແມ່ນ ກໍອັນນັ້ນແຫຼະແມ່ ລ້ຽງລູກແຕ່ນ້ອຍ. ແມ່ເວົ້າ ມີແຕ່ແມ່ໄຫ້ແຕ່ລະມື້ ນາງອັນນີ້ວ່າອົດທົນເອົາ ຈັ່ງຊິໄດ້ ຄືບັດມັນທໍ້ ບັດບໍ່ມີເງິນມີຄຳຫັ້ນນະ. ຂອງຄູ່ປີຫັ້ນກໍອາໄສຕັ້ງແຕ່ເພື່ອນ ນີ້ກໍວາງ ເສົາຫຼັກກັບເພິ່ນແດ່ເນາະ ຫາ ເພື່ອນແລ້ວວ່າຊິກໍ່ເຮືອນໃຫ້ແມ່ຢູ່ຫັ້ນ ເຫັນບໍ່? ໂອ້ ຮ່ວມກັນກັບນ້ອງຄືເພື່ອນແຫຼະ ຊື້ແຮ່ຊື້ຊາຍຊື້ບລັອກ ມັນມາເປັນນີ້ກໍໝົດ ຕັດຕີນຕັດມືແຫຼະ ໝົດທາງ ໝົດແຫຼະ ບໍ່ມີໃຜເດ້ ເຮືອນກໍບໍ່ແລ້ວ ຢູ່ຊື່ໆ ອຳນັ້ນແຫຼະໄດ້. ເງິນເພິ່ນກໍໝົດແຫຼະ ກະບາກະເບາະ ພີ່ນ້ອງເອີຍ. ລາວກະລ້ຽງລູກແຕ່ ຍິນທາງນ້ອງເພິ່ນວ່າຫັ້ນ ລ້ຽງລູກແຕ່ນ້ອຍ ພີ່ນ້ອງເອີຍ ຜົວເສຍແລ້ວ ເສຍແຕ່ລູກຍັງນ້ອຍ ແຕ່ຍັງນ້ອຍໆພຸ້ນແຫຼະ ຜູ້ຫຼ້າຫັ້ນແຮງກຳລັງໄດ້ 3 ເດືອນ ພໍ່ມັນເສຍ ກໍໝູ່ເພື່ອນ ເພື່ອນນີ້ແຫຼະເປັນຜູ້ຫາລ້ຽງ. ກໍເລີຍເພິ່ນເປັນເສົາຫຼັກບາດນີ້ ເພິ່ນກໍບໍ່ທັນມີລູກມີເມຍ ບໍ່ມີ ກໍເລີຍມາເປັນແບບນີ້ເນາະ. ກໍເລີຍວ່າເພິ່ນວ່າຊິເຮັດເຮືອນນີ້ແຫຼະ ເຮັດເຮືອນ ແຕ່ບໍ່ໄດ້ເຮັດເຮືອນບາດນີ້ ບໍ່ໄດ້ເຮັດແລ້ວ ແຕ່ປົວຕົວເອງຍັງບໍ່ມີເງິນແລ້ວ ພີ່ນ້ອງເອີຍເນາະ. ບໍ່ມີ ຢູ່ຫັ້ນແຫຼະ ຈັ່ງບໍ່ໄດ້ເອົາໄປມື້ໃສ ຍ້ອນບໍ່ມີເງິນ. ໝົດເງິນກໍຫຼາຍເຕີບ ພີ່ນ້ອງເອີຍເນາະ. ແຫຼະ ຫຼາຍ ຢືມໝູ່ແຖວບ້ານນີ້ກໍຊິເຂົ້າເປັນຮ້ອຍແຫຼະ. ຢືມກໍຢືມເງິນຂີ້ດອກ ເຈົ້າກໍບໍ່ໄຫວຕິ. ຕິດໜີ້ ນີ້ກໍໃຊ້ໝູ່ທັນໄດ້ຈຸກຍັງ 70 ພຸ້ນໃດ ບໍ່ທັນໄດ້ໃຊ້. ມາເບິ່ງລູກອີກແນວນີ້ເນາະ ແຮງລູກກໍເປັນແນວນີ້ ບໍ່ຈັກຄື ຜູ້ໃດບໍ່ໄດ້ຖືກັບຄອບຄົວ ຜູ້ໃດກໍບໍ່ຮູ້ເລີຍເນາະ ເລື່ອງແນວນີ້. ຖ້າວ່າເຮົາບໍ່ໄດ້ຖືກັບຄອບຄົວເຮົາ ເຮົາກໍບໍ່ເຂົ້າໃຈດອກວ່າ ມັນຊິທຸກສ່ຳໃດຫັ້ນນະ ຊິທໍລະມານສ່ຳໃດ. ຖ້າວ່າຢູ່ໃນຈຸດໆນີ້ແລ້ວກໍຊິໄດ້ຮູ້ ເປັນຈັ່ງໃດເນາະ. ແມ່ນ ແມ່ນ ເຮົາ ຄືກັນແຫຼະ ຄືເຮົານີ້ເວົ້າໄດ້ວ່າສູ້ໆ ສູ້ ເປັນເນາະ ແຕ່ເພິ່ນກໍຢາກສູ້ ແຕ່ມັນກໍ ສູ້ໄດ້ສ່ຳນັ້ນແຫຼະ ພີ່ນ້ອງເອີຍເນາະ. ຕາມເວນຕາມກຳຫັ້ນແຫຼະ ກໍບໍ່ມີໃຜຊ່ອຍເຮົາໄດ້ຫັ້ນນະ. ນັ້ນແຫຼະ ເຮົາຊິໄປເພິ່ງພາໃຜກໍບໍ່ໄດ້. ຖ້າເຮົາທຸກເຮົາຍາກ ເຮົາຊິໄປເພິ່ງອາໄສຄົນຮັ່ງຄົນມີບໍ່ໄດ້ເນາະ. ຖ້າເຮົາຮັ່ງເຮົາມີນີ້ກໍບໍ່ອຶດຄົນຊິມາຫາ. ແມ່ນ ແມ່ນຄວາມອັນນີ້. ໂດຍ ມັນຄືແນວນີ້ແລ້ວກໍ ໂອ້ ແນວນີ້ແຫຼະ ຄືລູກກະໄດ້ແຕ່ມາຖ່າຍ ລູກກໍບໍ່ໄດ້ຮັ່ງໄດ້ມີ ມາຖ່າຍໃຫ້ພໍ່ແມ່ພີ່ນ້ອງເພິ່ນເບິ່ງ FC ເພິ່ນເບິ່ງ ຜູ້ໃຫຍ່ເພິ່ນເຫັນແລ້ວ ບາງທີເພິ່ນເອັນດູສົງສານ ເພິ່ນຢາກຊ່ອຍຊື້ແພງພອກແພງເພີດ ໃສ່ຢູກໃສ່ຢາ. ສາທຸແຫຼະ. ແລ້ວແຕ່ບຸນຂອງເພິ່ນນັ້ນແຫຼະ ກັບແມ່ແຫຼະ ເຮັດຈັ່ງໃດ. ຈັກປີລະແມ່ອາຍຸ? ໂອ້ ແມ່ເອງບໍ? ໂດຍ. 73 ປີ. 73 ແຕ່ວ່າລາວຍັງເນາະ ແຂງແຮງ. ແມ່ນ. 73 ປີ ແຕ່ລຸ້ນ ແຂງແຮງກໍຢູ່ນຳຢາ ແລະ ສັກເປັນປະຈຳຢູ່. ນີ້ກໍຫວ່າງທິດຫຼັງນີ້ ເພື່ອນຜູ້ຢູ່ກໍຊົງນ້ຳ ຊົງນຳກັນ ເພື່ອນກໍຊົງ ແມ່ເອງກໍຊົງນ້ຳ ຈັ່ງພໍຢູ່. ໃຊ້ເວນໃຊ້ກຳເນາະ ຄົນເຮົາ ເປັນໂລກເວນໂລກກຳ ພຽງໃດ ເຮົາຮັບມາໄດ້ກັນແນວນັ້ນ ມັນປຶບບາດດຽວເດ ເຮົາບໍ່ໄດ້ວ່າ ຊິແມ່ນ ມັນປຶບບາດດຽວເດ ເຮົາແບບ ຄືເຮົາມັນຕັ້ງໂຕຍັງບໍ່ໄດ້ເດ ພີ່ນ້ອງເນາະ. ທັງໆທີ່ເຮົາຍ່າງຢູ່ດີໆ ແລ້ວລາວກໍປຶບບາດດຽວຫັ້ນນະ. ເຮັດຈັ່ງຊັ້ນເດີແມ່ເດີ ເຮັດຫຍັງກໍຖ້າວ່າມີຂ່າວດີຫຍັງກໍທາງລູກກໍຊິມາໃໝ່ ແຕ່ກໍຊິມາຢ້ຽມຢາມດອກ ຖ້າບໍ່ມີກໍຊິມາຢ້ຽມຢາມເພິ່ນ ຊື້ເປັນພອກເປັນເພີດນັ້ນແຫຼະ. ໂດຍ ສ່ຳໃດລູກຊ່ອຍໄດ້ ລູກກໍຊ່ອຍ ສ່ຳເຫື່ອແຮງໄດ້ ພີ່ນ້ອງເນາະ. ໂອເຄ ພີ່ນ້ອງເນາະ ຄລິບນີ້ບ່າວນົງກໍຊິຈົບພຽງນີ້ກ່ອນ ພໍ່ແມ່ພີ່ນ້ອງເນາະ ກໍຂໍຂອບໃຈ ກໍຝາກນີ້ເດີພີ່ນ້ອງເດີ ຝາກທາງຄອບຄົວເພິ່ນແດ່ພີ່ນ້ອງເນາະ ເພິ່ນກໍຂາດເຂີນຕິດໜີ້ຕິດສິນພີ່ນ້ອງເນາະ ກໍຝາກເປັນກຳລັງໃຈເພິ່ນແດ່ພີ່ນ້ອງເນາະ ຝາກເບິ່ງຝາກແຍງນຳ ໄດ້ບຸນໄດ້ສິນນຳກັນພີ່ນ້ອງເນາະ. ຖ້າມີກໍບໍລິຈາກນຳກັນພີ່ນ້ອງເນາະ. ຄລິບນີ້ບ່າວນົງກໍຊິຈົບພຽງນີ້ກ່ອນພໍ່ແມ່ເນາະ ຢູ່ດີມີແຮງໝົດສູ່ຄູ່ສູ່ຄົນເດີພີ່ນ້ອງເດີ. ພົບກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າ ສະບາຍດີພີ່ນ້ອງ ໄປ ບາຍບາຍ. ສະບາຍດີ. ໂດຍ.